ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດໄດ້ນຳມາສະເໜີຕໍ່ກັບບັນດາທ່ານ. ເຂດທະຫານແຂວງໄຫໜານຝຶກອົບຮົມຮ່ວມກັນສາມລະດັບສຳລັບນາຍທະຫານ ເພື່ອເລີ່ມຕົ້ນການຝຶກອົບຮົມ. ເມື່ອບໍ່ດົນມານີ້, ເຂດທະຫານແຂວງໄຫໜານໄດ້ຈັດກິດຈະກຳຝຶກອົບຮົມຮ່ວມກັນສາມລະດັບສຳລັບນາຍທະຫານ ແລະ ທະຫານທຸກຄົນໃນພາກພື້ນ ເພື່ອເລີ່ມຕົ້ນການຝຶກອົບຮົມ, ສົ່ງເສີມຈຸດເລີ່ມຕົ້ນທີ່ສູງ ແລະ ການພັດທະນາຄຸນນະພາບສູງຂອງການຝຶກອົບຮົມທະຫານ. ຜູ້ບັນຊາການເຂດທະຫານແຂວງໄຫໜານໄດ້ກ່າວຄຳປາໄສໃນພິທີເປີດການຝຶກອົບຮົມ ໂດຍຮຽກຮ້ອງໃຫ້ທຸກລະດັບຈົ່ງຈື່ຈຳຄຳແນະນຳທີ່ສຳຄັນຂອງປະທານປະເທດ ສີຈິ້ນຜິງ ກ່ຽວກັບການຝຶກອົບຮົມ ແລະ ການກະກຽມພ້ອມທາງທະຫານຢູ່ສະເໝີ ແລະ ເສີມສ້າງຄວາມຮັບຮູ້ທາງດ້ານອຸດົມການ, ການປະຕິບັດຕົວຈິງກ່ຽວກັບການຝຶກອົບຮົມເພື່ອການສູ້ຮົບຢ່າງຕໍ່ເນື່ອງ. ຫຼັງຈາກການລະດົມກຳລັງເພື່ອເລີ່ມການຝຶກອົບຮົມ, ນາຍທະຫານ ແລະ ທະຫານທຸກຄົນໄດ້ເຂົ້າຮ່ວມການຝຶກອົບຮົມຢ່າງໜັກແໜ້ນໃນອາທິດເລີ່ມຕົ້ນການຝຶກອົບຮົມດ້ວຍພະລັງ ແລະ ຂວັນກຳລັງໃຈຢ່າງເຕັມທີ່, ຂຽນບົດໃໝ່ໃນການຝຶກຊ້ອມການທະຫານຂອງເຂດທະຫານແຂວງ ດ້ວຍຄວາມຈົງຮັກພັກດີ, ຄວາມກະຕືລືລົ້ນ, ສະຕິປັນຍາ ແລະ ເຫື່ອແຮງ. ທີມສະແດງການບິນປາອີຂອງກອງທັບອາກາດຈີນດຳເນີນການທົດລອງການບິນ. ວັນທີ 1 ກຸມພາ 2026 ທີ່ຜ່ານມາ, ທີມສະແດງການບິນປາອີ ຫຼື 81 ຂອງກອງທັບອາກາດຈີນ ໄດ້ດຳເນີນການຝຶກຊ້ອມການສະແດງຮອບສື່ມວນຊົນ ກ່ອນຈັດງານວາງສະແດງການບິນສິງກະໂປຄັ້ງທີ 10 ໄດ້ຈັດຂຶ້ນຢູ່ສູນວາງສະແດງຊາງຢີຂອງສິງກະໂປ. ທີມສະແດງການບິນປາອີ ຫຼື 81 ຂອງກອງທັບອາກາດຈີນ ໄດ້ດຳເນີນການທົດລອງການບິນ. ງານວາງສະແດງຄັ້ງນີ້ຈະຈັດຂຶ້ນໃນລະຫວ່າງວັນທີ 3 ຫາ 8 ກຸມພາ 2026 ນີ້. ນີ້ແມ່ນຄັ້ງທີສອງທີ່ທີມສະແດງການບິນປາອີ ຫຼື 81 ຂອງກອງທັບອາກາດຈີນ ເຂົ້າຮ່ວມງານຕາມຄຳເຊີນ, ຫຼັງຈາກເຄີຍໄດ້ເຂົ້າຮ່ວມງານວາງສະແດງການບິນສິງກະໂປຄັ້ງທີ 7 ທີ່ຈັດຂຶ້ນໃນເດືອນກຸມພາ ປີ 2020 ເປັນຕົ້ນມາ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເວລາຂອງການນຳສະເໜີຂ່າວກໍໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.